ບາຍດີ, ຂ້າພະເຈົ້າ ສີອຳໄພ ຫຼວງອຸດົມ, ວິຊາການໜ່ວຍງານແມງໄມ້, ສູນປ້ອງກັນພືດ, ກົມປູກຝັງ, ກະຊວງກະສິກຳ ແລະ ປ່າໄມ້. ມື້ນີ້ຈະມາເວົ້າກ່ຽວກັບປະຫວັດ ແລະ ຄວາມເປັນມາຂອງບົ້ງເຈາະລຳຕົ້ນກາເຟສີແດງ. ມີການບັນທຶກວ່າພົບບົ້ງເຈາະກາເຟສີແດງຕັ້ງແຕ່ປີ 1861 ໃນສວນກາເຟແຖບໂມໂລກາ ແລະ ນິວກີນີ. ປັດຈຸບັນພົບໃນຫຼາຍປະເທດໃນທະວີບອາຊີ ລວມທັງລາວ. ມັນເປັນສັດຕູພືດທີ່ສຳຄັນ ເຊິ່ງສ້າງຄວາມເສຍຫາຍໂດຍກົງໃຫ້ແກ່ຕົ້ນກາເຟ. ໂດຍໄລຍະໂຕອ່ອນແມ່ນມີສີແດງ ເຊິ່ງເປັນລັກສະນະເດັ່ນ, ອາໄສຢູ່ໃນລຳຕົ້ນກາເຟບໍລິເວນໃກ້ຍອດ. ສ່ວນໄລຍະໂຕແກ່ເປັນແມງກະບີ້ກາງຄືນ ຫຼື ເອີ້ນອີກຊື່ໜຶ່ງວ່າມອດ. ມີຈຸດສີຂາວ ແລະ ສີດຳຢູ່ຕາມປີກ, ຈັດຢູ່ໃນຕະກູນລີບິດອບເຕີລາ, ສະກຸນໂຄຊີເດ ແລະ ມີຊື່ວິທະຍາສາດວ່າ ຊິວເຊີລາ ຄອບຟີ. ໂຕອ່ອນຈະເຈາະເຂົ້າລຳຕົ້ນກາເຟ ໂດຍສະເພາະສ່ວນປາຍຂອງຕົ້ນ, ເຮັດໃຫ້ງ່າ ຫຼື ຍອດກາເຟຫັກໄດ້ງ່າຍ. ໂຕແກ່ຈະບິນມາວາງໄຂ່ບໍລິເວນເປືອກຂອງລຳຕົ້ນ ຫຼື ງ່າ. ໄຂ່ມີລັກສະນະເປັນສີເຫຼືອງ. ໂຕແມ່ໜຶ່ງໂຕສາມາດວາງໄຂ່ໄດ້ປະມານ 300 ຫາ 500 ໜ່ວຍ. ໄລຍະໄຂ່ຈະໃຊ້ເວລາປະມານ 7 ຫາ 10 ວັນ. ໂຕອ່ອນມີລຳໂຕເປັນສີແດງ, ມີຂົນສີຂາວທົ່ວລຳໂຕ. ໄລຍະນີ້ໃຊ້ເວລາປະມານ 2 ຫາ 5 ເດືອນ. ມັນອາໄສຢູ່ໃນລຳຕົ້ນກາເຟ. ໄລຍະດັກແດ້ໃຊ້ເວລາປະມານ 2 ຫາ 3 ອາທິດ. ລັກສະນະການທຳລາຍ, ບົ້ງຈະເຈາະເຂົ້າກິນເນື້ອເຍື່ອພາຍໃນງ່າ ແລະ ລຳຕົ້ນບໍລິເວນໃກ້ຍອດ. ບ່ອນທີ່ບົ້ງເຈາະຈະເປັນຮູຂະໜາດນ້ອຍ ແລະ ຂັບຖ່າຍລົງສູ່ພື້ນດິນ. ຕົ້ນທີ່ບົ້ງເຈາະທຳລາຍຈະສະແດງອາການຄື ໃບເຫຼືອງ, ຫ່ຽວ ແລະ ຢືນຕົ້ນຕາຍ. ວິທີການສຳຫຼວດ, ສຳຫຼວດສວນກາເຟເພື່ອຊອກຫາຕົ້ນທີ່ຖືກທຳລາຍໂດຍໂຕບົ້ງ. ໃຊ້ວິທີການຍ່າງຕັດມຸມ ແລ້ວສຸ່ມເອົາຕົ້ນກາເຟຈຳນວນ 50 ຕົ້ນ, ໂດຍສະເພາະສັງເກດງ່າ ຫຼື ຍອດທີ່ມີການຫ່ຽວ ຫຼື ຫັກ. ຫາກພົບເຫັນຕົ້ນກາເຟມີອາການດັ່ງກ່າວຈຳນວນຫຼາຍກວ່າ 25 ຫາ 30% ຂອງຈຳນວນຕົ້ນທີ່ສຳຫຼວດ ແມ່ນຕ້ອງໄດ້ເລີ່ມຂະບວນການປ້ອງກັນກຳຈັດທັນທີ. ຫາກປ່ອຍໄວ້ດົນ ຈຳນວນຈະເພີ່ມຂຶ້ນເລື້ອຍໆ. ໃຊ້ກັບດັກແສງໄຟເພື່ອຕິດຕາມເບິ່ງໂຕແກ່. ຖ້າພົບເຫັນ ສາມາດເວົ້າໄດ້ວ່າອາດມີການວາງໄຂ່ໃສ່ຕົ້ນກາເຟແລ້ວ. ຄວນມີການຕິດຕາມຢູ່ສວນເປັນປົກກະຕິ ຢ່າງໜ້ອຍໜຶ່ງຫາສອງຄັ້ງຕໍ່ອາທິດ. ການລະບາດບົ້ງເຈາະຕົ້ນກາເຟຈະລະບາດຕະຫຼອດປີ, ສ່ວນຫຼາຍມັກພົບເຫັນໃນທີ່ກາງແຈ້ງໃນໄລຍະເດືອນ 4 ຫາເດືອນ 9. ໄລຍະເວລານີ້ຄວນສຳຫຼວດເປັນປະຈຳແຕ່ລະອາທິດ. ການປ້ອງກັນກຳຈັດ. ໜຶ່ງ, ຕັດແຕ່ງກິ່ງງ່າ ແລະ ຊົງຝຸ່ມ ເພື່ອໃຫ້ກາເຟໄດ້ຮັບແສງພຽງພໍ ແລະ ສາມາດລະບາຍອາກາດໄດ້ດີ. ສອງ, ຄວນປູກຕົ້ນໄມ້ໃຫ້ເປັນຮົ່ມເພື່ອຫຼຸດປະລິມານແສງ, ຈະເປັນການຫຼຸດການເຂົ້າທຳລາຍຂອງບົ້ງເຈາະລຳຕົ້ນໄດ້. ສາມ, ຄວນຫຼີກລ່ຽງການປູກພືດອາໄສໃນພື້ນທີ່ປູກກາເຟ ຫຼື ບໍລິເວນໃກ້ຄຽງ ເຊັ່ນ ໝາກຈຽງ, ໝາກລິ້ນຈີ່ ແລະ ໝາກລຳໄຍ, ເພາະຈະເຮັດໃຫ້ເກີດການລະບາດໄດ້ງ່າຍຂຶ້ນ. ສີ່, ຄວນມີການຍ່າງສຳຫຼວດສວນກາເຟຢ່າງສະໝ່ຳສະເໝີ. ຖ້າພົບຮ່ອງຮອຍບົ້ງເຈາະທຳລາຍ, ໃຫ້ຕັດງ່ານຳໄປທຳລາຍຖິ້ມທັນທີ. ຫ້າ, ນຳໃຊ້ກັບດັກນ້ຳໝັກຊີວະພາບກາກນ້ຳຕານ ເພື່ອດັກຈັບໂຕແກ່. ວິທີການເຮັດ, ນຳໃຊ້ກາກນ້ຳຕານສົດຈຳນວນ 1 ລິດ, ເຫຼົ້າຂາວ ຫຼື ນ້ຳສົ້ມສາຍຊູຈຳນວນ 1 ລິດ ແລະ ນ້ຳສະອາດຈຳນວນ 1 ລິດ. ນຳເອົາສ່ວນປະສົມທັງໝົດຄົນເຂົ້າກັນ ແລ້ວໝັກໄວ້ຢ່າງໜ້ອຍ 3 ຫາ 5 ຄືນ. ການນຳໃຊ້ແມ່ນນຳໃຊ້ຕຸກນ້ຳດື່ມຂະໜາດ 1.5 ລິດ ມາເຈາະປ່ອງທັງສອງເບື້ອງ, ໃຊ້ເຊືອກມັດແລ້ວຫ້ອຍໃສ່ຕົ້ນກາເຟ. ຫົກ, ໃຊ້ກັບດັກແສງໄຟລໍ້ໂຕແກ່ຂອງບົ້ງເຈາະລຳຕົ້ນກາເຟສີແດງ ເພື່ອຫຼຸດຜ່ອນປະຊາກອນ ແລະ ຕັດວົງຈອນຊີວິດ. ນຳໃຊ້ດອກໄຟລໍ້ແມງໄມ້ແບບສະເພາະ ຫຼື ດອກໄຟທົ່ວໄປ, ແລ້ວນຳເອົາຊາມໃສ່ນ້ຳປະສົມນ້ຳຢາລ້າງຈານ ຕັ້ງໄວ້ໃນສວນກາເຟ ແລະ ບໍລິເວນອ້ອມສວນໃຕ້ລໍ້ແມງໄມ້ໃນເວລາກາງຄືນ. ເຈັດ, ນຳໃຊ້ພືດເປັນຢາ ສະໝຸນໄພ ເຊັ່ນ ຂົມກະເດົາ ຫຼື ເຄືອເຂົາຫໍ ໃນອັດຕາສ່ວນ 1 ກິໂລຕໍ່ນ້ຳ 5 ລິດ. ນຳເອົາສະໝຸນໄພໄປແຊ່ໄວ້ ປະໄວ້ປະມານ 1 ຄືນ. ຈາກນັ້ນນຳມາຕອງເອົາແຕ່ນ້ຳ ແລ້ວໄປສີດຮູທີ່ບົ້ງເຈາະທຳລາຍ ແລ້ວເອົາສຳລີ ຫຼື ດິນນ້ຳມັນອັດຮູໄວ້. ແປດ, ຖ້າພົບການທຳລາຍຮ້າຍແຮງ ຄວນນຳໃຊ້ສານເຄມີຂ້າແມງໄມ້ສີດພົ່ນ ເຊັ່ນ ອີມິດາຄລໍປິດ ໃນອັດຕາ 30 ກຣາມຕໍ່ນ້ຳ 20 ລິດ. ສີດເຂົ້າໄປໃນຮູທີ່ຖືກທຳລາຍ ແລ້ວເອົາສຳລີ ຫຼື ດິນນ້ຳມັນອັດຮູ. ສິ່ງທີ່ຄວນເອົາໃຈໃສ່ ຕ້ອງໃຫ້ຖືກຕ້ອງຕາມຫຼັກວິຊາການ ແລະ ຕ້ອງໃສ່ຊຸດປ້ອງກັນຢ່າງຄົບຊຸດ.